ໃສ ບໍ່ເຫັນວ່າ ລູກຫຼານເຮົາແດ່ ລູກຫຼານເຮົານີ້ກຳລັງເປັນອັນນັ້ນ ໜໍ່ແໜງຂອງຊາດນີ້ ໃຫ້ໄປເຂົ້າໄປຈັບໄປບາຍບອກເຂົາ ແລ້ວມັນຫຼາຍຊະນິດ ແຕ່ລະຊະນິດດຽວລ້ວນແລ້ວແຕ່ເປັນອັນຕະລາຍເບິດເນາະ. ເອົາ ຂອບໃຈເດີ. ແຕ່ມັນຍັງເອົາຄົວມັນຍັງນ້ອຍ. ເປັນແນວໃດອັນນີ້ ຍາຍ? ຖ້າວ່າເຈົ້າອັນນັ້ນລະ ມາຄ້າມານອນແບບນີ້ເນາະ ຄືພໍ່ຄ້ານາຍໜ້າເພິ່ນຊື້ເຫຼັກຊື້ໂລງໄປເນາະ ຖ້າເພິ່ນຂັບເພິ່ນມາ ເພິ່ນກໍແຕກໃສ່ແບບນີ້ ແລ້ວກໍເປັນແບບນີ້ ຫຼາຍລະເນາະ ລະເບີດມັນຖືກແຮງກະທົບ ໄປຖືກຄວາມຮ້ອນ ມັນຈະແຕກ ຖ້າມັນຖືກໄຟແບບນີ້ ມັນຈະແຕກລະເບີດເນາະ. ສະນັ້ນຈະເຮັດລະເບີດເລີຍ ບໍ່ໃຫ້ຄິດໄດ້ ຊິເອົາອອກມາບັດນີ້ຫັ້ນ ຢ່າເດີ ອີເວເດີ. ເອົາ ອັນນັ້ນກໍຄືການອະທິບາຍຂອງຜູ້ຮຽນຮູ້ຂອງເຮົາ. ນີ້ແຫຼະ ບັກໃຫຍ່ນີ້ແຫຼະ ມັນຊ່ຳນີ້ແຫຼະນີ້ ໄປຫາເຫຼັກໄປຈຸດແລ້ວໃຫ້ແລ້ວ ເຂົາແລ້ວເຂົາໄປຫາ ລື່ນນີ້ໜ້ອຍໜຶ່ງນະ ເອົາລະ ເຂົາພັກແລ້ວເຂົາໄປໄດ້ເຫຼັກຂາຍ ໄດ້ກະບອນເລີຍແຫຼະ. ນັ້ນ ຢ່າເອົາຊີວິດ ຍັງຫຼານກັນ ເຂົາໂປະເອົາໄປໂຮງໝໍ. ຢ່າເອົາຊີວິດຂອງເຮົາໄປສ່ຽງກັບລູກລະເບີດເດີ. ເສຍຊີວິດນັ້ນ ໄດ້ຈັກປີ? ມັນເກີດປີຍ້ອນອອກມາຍ້ອນທົນນີ້ແຫຼະ. ໂອ້ ຫຼາຍປີແລ້ວເນາະ ວ່າອັນ 1 ປີ 5 ປີແລ້ວເນາະ. ມັນຊິບໍ່ຕາຍເດ້ ຕາຍມັນເກີດເດ້ ມັນເກີດ. ມັນໂດນໄຫ້ ໄຫ້ແລ້ວ ໄຫ້ກ່ອນເດີແມ່ວ່າ ລົງແຕ່ຫ້ວຍຊັ້ນນະ ລົງອາບນ້ຳເດີແມ່ ລົງວ່າລູກເອີຍວ່າ ລົງຊັ້ນນະ ກໍຂຶ້ນມາແລ້ວເດີ ກິນເຂົ້າ ຍັງບໍ່ທັນກິນເຂົ້າເຊົ້າ ຂໍກິນໄຂ່ແມ່ເດີແມ່ ບໍ່ເປັນຫຍັງດອກລູກເອີຍວ່າ ມັນຫຼາຍເທື່ອແລ້ວເດ້ ຫຼາຍເທື່ອແລ້ວ ດັງໄຟຢູ່ກອງທີຫ້ານະ ເຄີຍເຮັດຄົກເຮັດກິນ ມື້ເຊົ້າ ມື້ນັ້ນກໍມື້ວັນຈັນນະ ລຸ່ມເຂົ້າມາ. ເຮົາເຄີຍ ດັງ ເອົາ ຢ່າວ່ານີ້ແຫຼະ ເຄີຍດັງ ລະເບີດອັນນັ້ນ ມັນຢູ່ບ່ອນນັ້ນ ແຕ່ມັນບໍ່ແຕກ. ມື້ອື່ນກໍຍັງດັງຢູ່ຫັ້ນ ມື້ອື່ນກໍດັງຢູ່ຫັ້ນ ມັນກໍຮ້ອນຊັອດ ລຸ່ມມັນກໍມັນແຕກ. ສະສົມໄວ້ຫຼາຍໆເທື່ອແລ້ວ ຮ້ອນມັນແຕກລະເບີດ. ລົງລະເທື່ອລະ. ຢ່າໄດ້ແມ່ເຖົ້າເອີຍ ເຈົ້າໃຫ້ລູກຮັກຫຼານລະບອກເຂົາໄດ້ວ່າ ບໍ່ໃຫ້ເອົາຊີວິດເຮົາໄປສ່ຽງກັບລູກລະເບີດ ບໍ່ໃຫ້ໄປເກັບເຫຼັກເກັບໂລເກັບລູກລະເບີດມາຂາຍແລ້ວ ບໍ່ຮຽນ ອັນເງິນໂລໜຶ່ງກະ ສົມມຸດວ່າມັນແພງສຸດກະໂລລະແສນ ຊີວິດເຮົານັ້ນມັນກວ່ານັ້ນເດ້ ບໍ່ໃຫ້ອັນນັ້ນເດີ ເບະເດີ. ເອົາ ອັນນັ້ນຂອບໃຈເດີ. ມີບໍ່ຜູ້ເຫັນລະເບີດນີ້ນະ? ເຫັນເລີຍ ເຫັນເລີຍ ເຫັນເຈົ້າ ເຫັນກໍບໍ່ເປັນຫຍັງເດີ. ຖ້າເຫັນກໍລາຍງານໃຫ້ເຮົາ ຖ້າເຮົາຍັງນອນຢູ່ບ້ານເຈົ້າອີກຄືນໜຶ່ງໄດ໋. ຢ່າຟ້າວໄລ່ໃຫ້ຕູເມືອເດີ. ຖ້າເຫັນ ຫາຢູ່ຫາກິນ ຖ້າເຫັນລະໄປລາຍງານ ຍັງອີກຢູ່ອີກມື້ໜຶ່ງ ໄປໃຫ້ ເອົາ ຂອບໃຈເດີ ອີເບະເດີ ໃຫ້ເຈົ້າເຊົາຊະ ເຈົ້າສຸຂະພາບເຈົ້າບໍ່ແຂງແຮງ ກໍໃຫ້ເຈົ້າສວງເຈົ້າເຊົາຊະເດີ. ແຮງຕິເດີ. ຢ່າລືມເດີ ດັງໄຟລະໃຫ້ດັງໃສ່ເຕົາໄຟເກົ່າແບບນີ້ຕະຫຼອດເດີ. ບໍ່ໃຫ້ດັງຊະດັງຊາຍໄດ໋. ບ່ອນໃດເຮົາ ບ່ອນໃດເຮົາເຄີຍດັງ ເຮົາຈັ່ງດັງເດີ. ແບບນີ້ແຫຼະນີ້ ເຄີຍດັງແລ້ວຈັ່ງດັງ. ແຕກຕຶ້ມກໍໝົດເລີຍລະ. ໝົດເລີຍແຫຼະນີ້. ຄັນແຕກຂຶ້ນກໍເຈັບໝົດເລີຍແຫຼະນີ້ ເສຍຊີວິດພ້ອມແລ້ວ. ເຈັບຜູ້ກໍຕາຍ. ຜູ້ຕາຍກໍຕາຍແລ້ວ. ເດີ ເອົາ. ໂອ້ ເອົາ ເອົາ ອັນນັ້ນກໍຄືລະເບີດເນາະ ລະເບີດມັນມີຫຼາຍຊະນິດ ແຕ່ລະຊະນິດກໍລ້ວນແລ້ວແຕ່ເປັນອັນຕະລາຍ. ສະນັ້ນລະເບີດເພິ່ນຂໍຫ້າມ ຫ້າມຫຍັງແດ່ ຫ້າມຈັບ ຫ້າມບາຍ ຫ້າມຍ້າຍ ຫ້າມໂຍນ ຫ້າມທັບ ຫ້າມທຸບ ຫ້າມຈູດເນາະ. ສະນັ້ນອັນນີ້ຄືຂໍ້ຫ້າມ ຫ້າມເອົາລູກລະເບີດມາຊຸກມາເຊື່ອງໃນເລົ້າເຄົ້າໂຄນໄມ້ເນາະ. ນີ້ໃນຮູບພາບຄືຂ້າພະເຈົ້າໄດ້ຈັບເບິ່ງນີ້ເນາະ ນີ້ກໍຄືຂໍ້ຫ້າມຂອງເພິ່ນ ຫ້າມເອົາລະເບີດມາແກວ່ງມາດຶກເນາະ ເພາະວ່າລະເບີດມັນຖືກຄວາມຮ້ອນ ແລະຖືກແຮງກະທົບມັນຈະແຕກເນາະ. ຖືກຄວາມຮ້ອນກໍຄືໄຟເນາະ ແຮງກະທົບຄືເຮົາແກວ່ງນັ້ນກໍຄື ມັນເບິ່ງຊ່ວງນະ ໄປຈອຍເບິ່ງຊ່ວງນະ ກໍເບິ່ງ ຂອງພະມະຫາ ເງື່ອນໄຂເນາະ. ເດ້ ອັນນີ້ກໍຄືຂໍ້ຫ້າມຂອງເພິ່ນເນາະ ຫ້າມດຶກຫ້າມແກວ່ງນີ້. ເອົາ ມີບໍ່ຜູ້ເຫັນລະເບີດຢູ່ເທິງໜ້າດິນຊະ? ບໍ່ໄດ້ເຫັນ. ເຫັນເນາະ ນັກຮຽນເຮົາເດ້ ນັກຮຽນເຮົາເດ້ ເຫັນບໍ່ລູກ? ສະເພາະນັກຮຽນເນາະ. ຖ້າໄປຫາຢູ່ຫາກິນນີ້ເນາະ. ໂອ້ ຄັກແລ້ວມື້ນີ້ ປະຈຳຢູ່ອັນ ອກຈາກເປັນລະເບີດມື ບົມໃຫຍ່ ບົມບີ ລູກປືນ ຫຼາຍໆຊະນິດ. ຂໍ້ຫ້າມຂອງເພິ່ນກໍຫ້າມທັບ ຫ້າມບາຍ ຫ້າມຍ້າຍ ຫ້າມໂຍນ ຫ້າມທຸບ ຫ້າມທັບ ຫ້າມງັດ ຫ້າມແງະ ຫ້າມຂຸດ ຫ້າມເຊືອດ. ການໄປຫາຢູ່ຫາກິນ ຖ້າເມື່ອພົບພານເກີດອຸບັດຕິເຫດຢູ່ໃນຂອບເຂດບ້ານ ນີ້ແມ່ນການປຸກເຮືອນໃສ່ກຸມບົມຂອງປະຊາຊົນບ້ານໜອງກະປາດ ເມືອງບົວລະພາ ແຂວງຄຳມ່ວນ ເປັນບ້ານໜຶ່ງໄດ້ຮັບຜົນກະທົບໜັກຈາກບັນຫາລະເບີດຕັ້ງແຕ່ປາງສົງຄາມ ຈົນເຖິງປັດຈຸບັນນີ້ຍັງມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນຫຼວງຫຼາຍ.